ສ້າງກຳລັງສັນຕິບານໃຫ້ເປັນກຳລັງປະຕິວັດ, ມີລະບຽບແບບແຜນ, ທັນສະໄໝ, ຮັບໃຊ້ປະຊາຊົນຢ່າງສຸດໃຈ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ເພື່ອນສະຫາຍ, ນາຍ ແລະ ພົນຕຳຫຼວດທີ່ຮັກແພງ. ພົບກັນອີກເຊັ່ນເຄີຍກັບລາຍການສັນຕິບານປະຊາຊົນ. ທ່ານຜູ້ຊົມ, ຢູ່ໃນໄລຍະນີ້ ທົ່ວກົມໃຫຍ່ສັນຕິບານກໍໄດ້ມີການອອກແຮງແຂ່ງຂັນກັນ ເພື່ອຄຳນັບຮັບຕ້ອນກອງປະຊຸມໃຫຍ່ຂອງອົງຄະນະພັກກົມໃຫຍ່ສັນຕິບານ ທີ່ໃກ້ຈະມາເຖິງໃນມໍ່ໆນີ້. ສະນັ້ນ, ໄລຍະທຳອິດນີ້ ຈະໃຫ້ທ່ານຜູ້ຊົມໄປຕິດຕາມຊົມບົດ ຫ້ອງສັນຕິບານປ້ອງກັນຄວາມສະຫງົບແຂວງສະຫວັນນະເຂດ ຕັ້ງໜ້າເອົາໃຈໃສ່ເຮັດສຳເລັດໜ້າທີ່ວຽກງານປະຈຳປີ 2018 ຫາ 2019. ລາຍລະອຽດຈະເປັນແນວໃດນັ້ນ, ເຊີນທ່ານຕິດຕາມຮັບຊົມ. ແຂວງສະຫວັນນະເຂດເປັນແຂວງໜຶ່ງທີ່ມີຈຸດທີ່ຕັ້ງຢູ່ທາງພາກໃຕ້ຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ມີຊາຍແດນຕິດຈອດກັບສອງປະເທດໃກ້ຄຽງ ແລະ ສອງແຂວງຄື ທິດຕາເວັນອອກສຽງເໜືອຕິດກັບ ສສ ຫວຽດນາມ, ທິດຕາເວັນຕົກສຽງໃຕ້ຕິດກັບລາຊະອານາຈັກໄທ, ທິດເໜືອຕິດກັບແຂວງຄຳມ່ວນ ແລະ ທິດໃຕ້ຕິດກັບແຂວງສາລະວັນ. ມີ 15 ຕົວເມືອງຂຶ້ນກັບ, ມີເສັ້ນທາງເຊື່ອມຕໍ່ດ້ານການຂົນສົ່ງສິນຄ້າລະຫວ່າງປະເທດໃກ້ຄຽງ, ອະນຸພາກພື້ນ ແລະ ເປັນແຂວງທີ່ມີການພັດທະນາໃນຫຼາຍຂົງເຂດທີ່ມີຄວາມໂດດເດັ່ນ ແລະ ປະຈັກຕາໃຫ້ພົນລະເມືອງລາວທີ່ເດີນທາງໄປມາ, ຄົນຕ່າງປະເທດທີ່ມາທ່ອງທ່ຽວ. ແຂວງສະຫວັນນະເຂດເປັນແຂວງທີ່ມີເນື້ອທີ່ກວ້າງໃຫຍ່ໃນອັນດັບໜຶ່ງຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ມີປະຊາກອນຫຼາຍກວ່າແຂວງອື່ນໆ, ກວມເອົາ 15% ຂອງປະຊາກອນໃນທົ່ວປະເທດ. ປະຊາຊົນສ່ວນຫຼາຍແມ່ນຍຶດຖືອາຊີບກຳມະກອນ, ຊາວກະສິກອນ, ຂ້າລາຊະການ ແລະ ການຄ້າຕາມທ່າແຮງຂອງໃຜລາວ. ເປັນແຂວງທີ່ມີທ່າແຮງ, ການປົ່ງຊ້ອນທາງດ້ານເສດຖະກິດ, ການຄ້າ, ການລົງທຶນ ແລະ ການແລກປ່ຽນສິນຄ້າ, ເຊິ່ງແຕ່ລະປີສ້າງລາຍຮັບໃຫ້ຫຼາຍພາກສ່ວນໄດ້ຕາມແຜນການທີ່ວາງອອກ, ໄປຄຽງຄູ່ກັບການສ້າງສາພັດທະນາແຂວງ, ເມືອງ ແລະ ໝູ່ບ້ານຕ່າງໆ. ວຽກງານປ້ອງກັນຄວາມສະຫງົບກໍເປັນວຽກງານໜຶ່ງທີ່ເປັນກຳລັງແຮງຂອງການນຳຂັ້ນແຂວງ, ເປັນກຳລັງແຮງອັນແຫຼມຄົມຂອງພາກລັດ ກ່ຽວກັບການຮັກສາຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍທາງສັງຄົມ ຕາມໜ້າທີ່ວຽກງານທີ່ຕົນເອງຮັບຜິດຊອບ, ອັນສະເພາະແມ່ນກຳລັງແຮງທາງດ້ານການຈັດຕັ້ງ ແລະ ລະບຽບວິໄນໃຫ້ຄະນະພັກ, ຄະນະບັນຊາກອງບັນຊາການແຂວງສະຫວັນນະເຂດນັ້ນເອງ. ໂດຍສະເພາະແມ່ນວຽກງານເກັບກຳສະພາບການຂອງບຸກຄົນ, ກຸ່ມຄົນທີ່ບໍ່ຫວັງດີ ເພື່ອສ້າງຄວາມບໍ່ດີ, ຄວາມບໍ່ເປັນລະບຽບຮຽບຮ້ອຍທາງສັງຄົມ, ການໂຄສະນາແບບເກີນຄວາມເປັນຈິງຕໍ່ແນວທາງຂອງພັກລັດວາງອອກ. ກອງບັນຊາການປ້ອງກັນຄວາມສະຫງົບແຂວງສະຫວັນນະເຂດ ກໍແມ່ນກຳລັງປ້ອງກັນຄວາມສະຫງົບໜຶ່ງ ທີ່ຂຶ້ນກັບການຊີ້ນຳນຳພາຂອງຄະນະປະຈຳພັກແຂວງ, ເຊິ່ງເຮັດໜ້າທີ່ປົກປ້ອງແນວທາງນະໂຍບາຍຂອງພັກ ແລະ ກົດໝາຍຂອງລັດ, ອັນສະເພາະແມ່ນປົກປັກຮັກສາຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍທາງສັງຄົມ, ມີການຂະຫຍາຍຕົວທາງດ້ານເສດຖະກິດ, ການເມືອງ, ວັດທະນະທຳ, ສັງຄົມ, ໄປຄຽງຄູ່ກັບການຕ້ານ ແລະ ສະກັດກັ້ນປາກົດການຫຍໍ້ທໍ້ທາງສັງຄົມໃຫ້ຫຼຸດໜ້ອຍຖອຍລົງເທື່ອລະກ້າວ. ແລະ ຂ້າພະເຈົ້າແມ່ນພັນໂທ ສັງທອງ ສີປະເສີດ, ເລຂາຄະນະພັກ, ຫົວໜ້າຫ້ອງສັນຕິບານ ປກສ ແຂວງສະຫວັນນະເຂດ. ຂ້າພະເຈົ້າຊິສະເໜີໂດຍຫຍໍ້ ໂດຍສັງເຂບ ກ່ຽວກັບການຈັດຕັ້ງປະຕິບັດວຽກງານ ຫຼືວ່າການຊີ້ນຳນຳພາຂອງຄະນະພັກ, ຄະນະບັນຊາຫ້ອງສັນຕິບານເນາະ. ແລະ ໃນການຊີ້ນຳນຳພານີ້ ທາງຄະນະພັກ, ຄະນະບັນຊາຂອງເຮົາ ກໍແມ່ນວ່າໄດ້ປະຕິບັດເນາະ ຕາມຫຼັກການລວມສູນປະຊາທິປະໄຕຫັ້ນແຫຼະ ຖືວ່ານຳພາເປັນໝູ່ຄະນະ ສະແດງອອກໄດ້ແບ່ງຄວາມຮັບຜິດຊອບໃນການຊີ້ນຳບັນດາເຫຼົ່າວິຊາສະເພາະຂອງຫ້ອງນີ້ແຫຼະເນາະ. ພາະວ່າຢູ່ໃນຫ້ອງຂອງເຮົານີ້ກໍມີຢູ່ເກົ້າເຫຼົ່າລົບວິຊາສະເພາະຕົ້ນຕໍ ແລະ ໃນການຊີ້ນຳນຳພານີ້ ທາງຄະນະພັກຄະນະວິຊາຫ້ອງພວກເຮົາກໍໄດ້ແບ່ງຄວາມຮັບຜິດຊອບລົງເລິກຊີ້ນຳ ທັງຊີ້ນຳ ແລະ ທັງເຮັດຕົວຈິງເນາະ ບັນດາພະແນກຫັ້ນເນາະ. ຕໍ່ກັບບັນຫາດັ່ງກ່າວນີ້ ແມ່ນວ່າພວກເຮົາກໍໄດ້ເຮັດຢ່າງເດັດຂາດຫັ້ນແຫຼະເນາະ ເຮັດຢ່າງເປັນປະຈຳ ຢ່າງຕໍ່ເນື່ອງເນາະ ແລະ ສະເພາະຢູ່ໃນຂົງເຂດວຽກງານຄຸ້ມຄອງລັດ ຄຸ້ມຄອງສັງຄົມ ເປັນຕົ້ນວຽກງານ ຕມ ປຕທ ແລະ ກໍທ່ອງທ່ຽວນີ້ ແມ່ນວ່າກໍໄດ້ເອົາໃຈໃສ່ຫັ້ນແຫຼະເນາະ ປະຕິບັດແຜນງານໃນການສ້າງ ເອີ້ນວ່າແຮງຈູງໃຈຫັ້ນແຫຼະ ສ້າງສະພາບແວດລ້ອມທີ່ເອື້ອອຳນວຍໃຫ້ແກ່ແຂກຄົນພາຍໃນ ແລະ ຕ່າງປະເທດຫັ້ນແຫຼະ ໃນການເຂົ້າອອກເມືອງ ຫຼືວ່າການມາປະຕິບັດໜ້າທີ່ວຽກງານຫຍັງຕ່າງໆ ຢູ່ໃນແຂວງຫັ້ນແຫຼະ ໃຫ້ໄດ້ຮັບຄວາມສະດວກສະບາຍ ແລະ ກໍມີຄວາມອົບອຸ່ນ ມີຄວາມເພິ່ງພໍໃຈໃນການບໍລິການ ການຕ້ອນຮັບແມ່ນຫຍັງຕ່າງໆ. ໄປຄຽງຄູ່ກັບກອງບັນຊາການປ້ອງກັນຄວາມສະຫງົບແຂວງສະຫວັນນະເຂດ, ຫ້ອງສັນຕິບານກໍແມ່ນກຳລັງປ້ອງກັນຄວາມສະຫງົບໜຶ່ງທີ່ຂຶ້ນກັບການຊີ້ນຳບັນຊາຂອງຄະນະປະຈຳພັກປ້ອງກັນຄວາມສະຫງົບແຂວງສະຫວັນນະເຂດ ຕາມໂຄງປະກອບການຈັດຕັ້ງ, ອັນສະເພາະແມ່ນພະນັກງານນຳພາບັນຊາ ແລະ ພະນັກງານຫຼັກແຫຼ່ງຫ້ອງສັນຕິບານ ແມ່ນມີຄວາມເປັນເອກະພາບໃນການແບ່ງຄວາມຮັບຜິດຊອບ ໃຫ້ບັນດາສະຫາຍຊີ້ນຳບັນດາພະແນກ ຕາມການມອບໝາຍຂອງຄະນະພັກຫ້ອງສັນຕິບານນັ້ນເອງ. ຫ້ອງສັນຕິບານກອງບັນຊາການແຂວງສະຫວັນນະເຂດ ປະຕິບັດໜ້າທີ່ຕາມການມອບໝາຍຈາກຄະນະປະຈຳພັກກອງບັນຊາການແຂວງ ຕາມສາຍຕັ້ງ, ໂດຍສະເພາະແມ່ນວຽກງານການຫັນເອົາແຜນການ, ໂຄງການຂອງກອງບັນຊາການປ້ອງກັນຄວາມສະຫງົບແຂວງ ມາເປັນແຜນການ, ແຜນງານຂອງຫ້ອງສັນຕິບານ, ໂດຍສະເພາະແມ່ນວຽກງານຕ້ານ ແລະ ສະກັດກັ້ນການເຄື່ອນໄຫວທີ່ບໍ່ດີຂອງຄົນຕ່າງປະເທດ, ຄົນບໍ່ມີສັນຊາດຈຳນວນໜຶ່ງ ທີ່ເຂົ້າມາສາທາລະນະລັດປະຊາທິປະໄຕປະຊາຊົນລາວ, ເວົ້າລວມແມ່ນແຂວງສະຫວັນນະເຂດ ເພື່ອຈຸດປະສົງຈະກໍ່ຄວາມບໍ່ສະຫງົບ, ຄວາມບໍ່ເປັນລະບຽບຮຽບຮ້ອຍທາງສັງຄົມ ຫຼື ຈະກໍ່ເຫດການຕ່າງໆທີ່ຂັດກັບລະບຽບກົດໝາຍຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ອັນສະເພາະແມ່ນກົດໝາຍວ່າດ້ວຍການຄຸ້ມຄອງຄົນຕ່າງປະເທດ. ໃນນັ້ນ, ວຽກງານທີ່ຄະນະພັກ, ຄະນະບັນຊາ ແລະ ພະນັກງານຫຼັກແຫຼ່ງຫ້ອງສັນຕິບານພວມດຳເນີນງານ ແລະ ນຳພາພະນັກງານນັກຮົບປະຕິບັດເຮັດໜ້າທີ່ຕາມແຜນການ, ແຜນງານຂອງຫ້ອງສັນຕິບານ ແມ່ນວຽກງານກວດກາຄຸ້ມຄອງຄົນຕ່າງປະເທດ, ຄົນບໍ່ມີສັນຊາດ ທີ່ມາລົງທຶນ, ມາດຳເນີນທຸລະກິດ, ມາອອກແຮງງານ ແລະ ມາປະກອບກິດຈະການຕ່າງໆ ວ່າເຂົາເຈົ້າໄດ້ປະຕິບັດຕາມການອະນຸຍາດຂອງເຈົ້າໜ້າທີ່ແລ້ວຫຼືບໍ່. ຜ່ານມາ, ຫ້ອງສັນຕິບານກໍເປັນເສນາທິການໃຫ້ຄະນະກອງບັນຊາການປ້ອງກັນຄວາມສະຫງົບແຂວງຢ່າງຮອບດ້ານ, ອັນສະເພາະແມ່ນການລົງຕິດຕາມກວດກາສະພາບການ, ເຫດການຕ່າງໆທີ່ອາດຈະເກີດຂຶ້ນຢູ່ທຸກໆຂົງເຂດພາຍໃນແຂວງເວົ້າລວມ, ເວົ້າສະເພາະແມ່ນສາມວຽກງານຄື ວຽກງານຄຸ້ມຄອງຄົນຕ່າງປະເທດ, ວຽກງານຕຳຫຼວດກວດຄົນເຂົ້າເມືອງ ແລະ ວຽກງານທ່ອງທ່ຽວ. ທັງສາມວຽກງານນີ້ແມ່ນໄດ້ເຄື່ອນໄຫວຖືກຕ້ອງຕາມພາລະບົດບາດໜ້າທີ່ຂອງໃຜລາວ ແລະ ຖືກກັບສະພາບຄວາມເປັນຈິງຂອງວຽກງານໃນປັດຈຸບັນ. ທົ່ວແຂວງມີຄົນຕ່າງປະເທດທັງໝົດ 2,917 ຄົນ, ຍິງ 899 ຄົນ, ມີ 27 ສັນຊາດ. ແກ້ໄຂຄະດີຄົນຕ່າງປະເທດສຳເລັດ 48 ລາຍ, 62 ຄົນ, ຍິງ 2 ຄົນ. ຄົນຕ່າງປະເທດດຳເນີນທຸລະກິດຖືກດຳເນີນຄະດີ 148 ຄົນ, ຍິງ 11 ຄົນ. ອອກບັດພັກເຊົາໃຫ້ຄົນຕ່າງປະເທດ, ໃຫ້ນັກລົງທຶນ 2,556 ຄົນ, ຍິງ 730 ຄົນ, ມີ 29 ສັນຊາດ. ລົງກວດກາການພັກເຊົາຄົນຕ່າງປະເທດ ຫ້າຄັ້ງ, 17 ແຮງງານ. ສະເພາະຢູ່ໃນຂົງເຂດວຽກງານຄຸ້ມຄອງຄົນຕ່າງປະເທດເນາະ ແລະ ພວກເຮົາກໍໄດ້ປະສານຫັ້ນແຫຼະ ຢ່າງກົມກຽວກັບພະແນກ ຕມ ເວລາຄົນເຂົ້າອອກ ໝາຍຄວາມວ່າຄົນຕ່າງປະເທດເຂົ້າມາແລ້ວເນາະ ໄດ້ມີການປະສານ ການຄຸ້ມຄອງເນາະ ການໄປນີ້ຖືກຕ້ອງຕາມຈຸດປະສົງບໍ່ ທີ່ວ່າມັນເຂົ້າມາຢູ່ໃນແຂວງແລ້ວຫັ້ນນະ. ອັນນີ້ກໍໄດ້ມີການປະສານກັນ ໄດ້ມີການຕິດຕາມກວດກາເນາະ ຢ່າງຮັດກຸມຫັ້ນແຫຼະ ມີການຄຸ້ມຄອງເນາະ ການໄປ ການພັກເຊົາ ຫຼືວ່າການດຳເນີນທຸລະກິດ ການລົງທຶນ ການຄ້າຂາຍ ໄປຢ້ຽມຢາມມາຫຍັງຕ່າງໆ. ອັນນີ້ທາງພະແນກຄຸ້ມຄອງຄົນຕ່າງປະເທດກໍໄດ້ ເອີ້ນວ່າ ກໍໄດ້ຄຸ້ມຄອງຢ່າງຮັດກຸມຫັ້ນແຫຼະ. ຖືວ່ານິຕິກຳທີ່ວ່າພວກເຮົາ ອັນນັ້ນນະ ອີງໃສ່ໃນການຄຸ້ມຄອງນີ້ ກໍແມ່ນວ່າ ອັນໜຶ່ງກໍແມ່ນວ່າກ່ຽວກັບກົດໝາຍເນາະ ກົດໝາຍນະ ເລກທີ 59 ຫັ້ນແຫຼະ ກ່ຽວກັບວຽກງານກວດກາຄົນເຂົ້າເມືອງ ແລະ ຄຸ້ມຄອງຄົນຕ່າງປະເທດ. ອັນນີ້ນິຕິກຳທີ່ພວກເຮົາອີງໃສ່ ແລະ ກໍດຳລັດ 136 ແລະ ກໍເອກະສານນິຕິກຳອື່ນໆ ແລະ ກໍແນວທາງນະໂຍບາຍຂອງພັກ ກົດໝາຍຂອງລັດຕົວອື່ນຫັ້ນແຫຼະ. ອັນນີ້ຖືວ່າໄດ້ອີງໃສ່ນິຕິກຳຕົວນີ້ເນາະ ແລະ ນອກຈາກນັ້ນແລ້ວກໍໄດ້ອີງໃສ່ ຖືວ່າໂຄງການອັນນ່າ ຂອງລັດຖະບານຫັ້ນແຫຼະ ໃນການແກ້ໄຂຄົນຕ່າງປະເທດ ໂດຍສະເພາະດຳລັດ ອັນນ່າ ຄຳສັ່ງແນະນຳ 62 ຫັ້ນ ໃນການແກ້ໄຂຄົນຕ່າງປະເທດທີ່ມາເຄື່ອນໄຫວອອກແຮງງານຢູ່ລາວນີ້ເນາະ ແລະ ຜ່ານການກວດການີ້ກໍໄດ້ພົບເຫັນ ຖືວ່າຄົນຕ່າງປະເທດນັ້ນແຫຼະ ຖືວ່າຢູ່ໃນສະເພາະປີ 2019 ນີ້ ກໍແມ່ນໃນແຂວງພວກເຮົາກໍມີຢູ່ 790 ຄົນ. ຖືວ່າຈຳນວນນີ້ຖືວ່າໃຊ້ເອກະສານທ່ອງທ່ຽວຫັ້ນແຫຼະ ແຕ່ວ່າມາຫາປະກອບອາຊີບເນາະ ແລະ ຜ່ານການດຳເນີນໂຄງການນີ້ກໍແມ່ນວ່າປັບສະຖານະພາບ ໝາຍຄວາມວ່າທຳອິດນີ້ມີການສຶກສາອົບຮົມເນາະ ກ່າວເຕືອນ ເອີ້ນວ່າປັບໃໝຫັ້ນແຫຼະ ເສຍຄ່າປັບໃໝແລ້ວກໍກຳນົດໃຫ້ເນາະ 3 ເດືອນ ໃຫ້ໄປປັບສະຖານະພາບ ປັບໝາຍຄວາມວ່າໄປປະກອບເອກະສານຫັ້ນແຫຼະ ໃຫ້ມັນຖືກຕ້ອງຕາມລະບຽບກົດໝາຍເນາະ ຕາມລະບຽບກົດໝາຍ. ອັນນີ້ຖືວ່າໄດ້ດຳເນີນແນວນັ້ນ ໄດ້ຜ່ານການດຳເນີນຕົວຈິງ ກໍແມ່ນວ່າເຮັດໃຫ້ຄົນຕ່າງປະເທດຫັ້ນມີສະຕິຫັ້ນແຫຼະ ມີສະຕິ ແລ້ວກໍໄປປະກອບເອກະສານຕາມຂັ້ນຕອນຫັ້ນແຫຼະ. ບັດນີ້ກ່ຽວກັບບັນຫາທີ່ວ່າໃນກໍລະນີຄົນຕ່າງປະເທດເນາະ ຫາກມີການເຄື່ອນໄຫວຜິດກົດໝາຍ ຫຼືວ່າລະເມີດລະບຽບກົດໝາຍຫັ້ນ ນິຕິກຳທີ່ພວກເຮົາອີງໃສ່ກໍຄືຂ້າພະເຈົ້າໄດ້ເວົ້າກີ້ນີ້ຫັ້ນແຫຼະເນາະ ອີງໃສ່ກົດໝາຍຄຸ້ມຄອງຄົນຕ່າງປະເທດ ໃນການແກ້ໄຂຫັ້ນເນາະ. ສ່ວນວ່າການປັບໃໝກໍແມ່ນອີງໃສ່ດຳລັດ 136 ທັບ ນຍ ເປັນບ່ອນອີງເນາະ. ອັນນັ້ນແມ່ນວ່າການເຄື່ອນໄຫວປະຕິບັດໜ້າທີ່ໃນວຽກງານຄຸ້ມຄອງຄົນຕ່າງປະເທດ ທີ່ພວກເຮົາໄດ້ດຳເນີນໃນໄລຍະຜ່ານມາເນາະ ແລະ ຜ່ານການດຳເນີນວຽກງານຕົວຈິງໃນໄລຍະຜ່ານມາຫັ້ນ ເຖິງພວກເຮົາຈະມີຜົນງານຫຼາຍ ແລະ ພວກເຮົາກໍຍັງມີດ້ານຂໍ້ຈຳກັດເນາະ ບາງອັນເນາະ ແລະ ເປັນຕົ້ນ ອັນທີໜຶ່ງນີ້ແມ່ນວ່າຖືວ່າພວກສັດຕູໂດຍທີ່ກຳລັງປົນລະປັກນີ້ ພວກເຂົາກໍໄດ້ມີແຜນການໃນການເຄື່ອນໄຫວທຳລາຍມ້າງເພລະບົບໃໝ່ຂອງພວກເຮົາຢ່າງຕໍ່ເນື່ອງຫັ້ນແຫຼະເນາະ. ບັນຫາທີສອງລະແມ່ນວ່າກ່ຽວກັບພະນັກງານໃນການປະຕິບັດໜ້າທີ່ວຽກງານນີ້ ຖືວ່າຄວາມຮູ້ຄວາມສາມາດກໍຍັງບໍ່ທັນຕອບສະໜອງໄດ້ຫັ້ນແຫຼະ ກ່ຽວກັບຄວາມຮຽກຮ້ອງຕ້ອງການຂອງໜ້າທີ່ວຽກງານເນາະ. ແຕ່ວ່າສາເຫດຕົ້ນຕໍຫັ້ນກໍແມ່ນວ່າໃນການ ເອີ້ນວ່າປັບປຸງກົງຈັກການຈັດຕັ້ງ ຫຼືວ່າການສັບຊ້ອມບຸກຄະລາກອນນີ້ເນາະ ມັນກໍບໍ່ທັນໄປຕາມບົດຮຽນທີ່ໄດ້ຮຽນມາ ແລະ ສ່ວນຫຼາຍ ໄປພັກກັນກ່ອນ ແລ້ວຈະກັບເຂົ້າມາພົບກັນໃນໄລຍະຕໍ່ໄປຂອງທາງລາຍການ. ຕິດຕາມຊົມໄດ້ທາງລາຍການສັນຕິບານປະຊາຊົນ ອອກອາກາດທຸກໆວັນພຸດ ເວລາ 8 ໂມງເຊົ້າ ຫາ 8 ໂມງ 30 ນາທີ ແລະ ພາກຄ່ຳເລີ່ມແຕ່ເວລາ 8 ໂມງ 25 ນາທີ ຫາ 21 ໂມງ 00 ນາທີ ທາງໂທລະພາບປ້ອງກັນຄວາມສະຫງົບປະຊາຊົນ. ທ່ານຜູ້ຊົມ, ທີ່ຜ່ານໄປນັ້ນກໍແມ່ນຫ້ອງສັນຕິບານປ້ອງກັນຄວາມສະຫງົບແຂວງສະຫວັນນະເຂດ ຕັ້ງໜ້າເອົາໃຈໃສ່ເຮັດສຳເລັດໜ້າທີ່ວຽກງານ ແລະ ທ່ານຜູ້ຊົມ, ໄລຍະທີສອງນີ້ຈະໃຫ້ທ່ານຜູ້ຊົມໄປຕິດຕາມຮັບຊົມບົດກັນຕໍ່ ແລະ ຈຶ່ງກັບເຂົ້າມາພົບກັນໃນໄລຍະສຸດທ້າຍຂອງທາງລາຍການ. ນອກຈາກວຽກງານຄຸ້ມຄອງຄົນຕ່າງປະເທດແລ້ວ, ວຽກງານຕຳຫຼວດກວດຄົນເຂົ້າເມືອງ ກໍແມ່ນວຽກງານໜຶ່ງທີ່ມີຄວາມໝາຍຄວາມສຳຄັນຕໍ່ກັບສາທາລະນະລັດປະຊາທິປະໄຕປະຊາຊົນລາວ, ກໍຄືບັນດາປະເທດໃນກຸ່ມອາຊຽນ. ຍ້ອນວ່າວຽກງານຕຳຫຼວດກວດຄົນເຂົ້າເມືອງ ເປັນວຽກງານໜຶ່ງທີ່ທຸກໆປະເທດໃນຂົງເຂດອາຊຽນ ໄດ້ສ້າງເປັນກົນໄກທາງດ້ານການທ່ອງທ່ຽວ, ການຢ້ຽມຢາມ, ການດຳເນີນທຸລະກິດ, ຕິດພັນກັບການສ້າງຄວາມສະດວກວ່ອງໄວ ກ່ຽວກັບການບໍລິການແຈ້ງໜັງສືເດີນທາງ ຫຼື ເອີ້ນວ່າພາສປອດ ໃຫ້ຄົນຕ່າງປະເທດ, ພົນລະເມືອງລາວ ແລະ ຄົນບໍ່ມີສັນຊາດທີ່ໃຊ້ປະຕູດ່ານເປັນທາງຜ່ານ, ທັງເປັນການດຶງດູດເອົາແຂກຕ່າງດ້າວ, ຊາວຕ່າງປະເທດ ແລະ ຄົນເຊື້ອຊາດລາວ ສັນຊາດຕ່າງປະເທດ ທີ່ໄດ້ມີໂອກາດເຂົ້າມາຢ້ຽມຢາມທ່ອງທ່ຽວ ແລະ ເບິ່ງການພັດທະນາໃນຫຼາຍໆຂົງເຂດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ. ອີກບັນຫາໜຶ່ງທີ່ຄະນະບັນຊາ ແລະ ພະນັກງານຫຼັກແຫຼ່ງຂອງຫ້ອງສັນຕິບານ ໄດ້ເນັ້ນໃຫ້ພະນັກງານນັກຮົບທີ່ປະຈຳຢູ່ດ່ານ ຕ້ອງເປັນເຈົ້າການໃນການຕິດຕາມກວດກາ, ເກັບກຳສະພາບການຂອງຄົນຕ່າງປະເທດ, ຄົນບໍ່ມີສັນຊາດ ທີ່ໃຊ້ປະຕູດ່ານເປັນທາງຜ່ານ ເພື່ອໃຫ້ໄດ້ເຂົ້າສາທາລະນະລັດປະຊາທິປະໄຕປະຊາຊົນລາວ ແລ້ວມີການເຄື່ອນໄຫວຮູບແບບຄ້າຍຄືການຄ້າມະນຸດ, ໂສເພນີ, ຂົນສົ່ງສິ່ງທີ່ຜິດກົດໝາຍ ແລະ ຢາທີ່ເປັນອັນຕະລາຍຕໍ່ສັງຄົມ. ສະນັ້ນ, ພະນັກງານນຳພາບັນຊາຫ້ອງສັນຕິບານແຂວງ ຈຶ່ງຖືເອົາວຽກງານຕຳຫຼວດກວດຄົນເຂົ້າເມືອງເປັນສຳຄັນ, ກໍຄືບັນດາປະເທດໃນກຸ່ມສະມາຊິກອາຊຽນ. ຕິດພັນກັບການກວດກາການປະຕິບັດໜ້າທີ່ຂອງພະນັກງານນັກຮົບທີ່ເຮັດວຽກງານຕຳຫຼວດກວດຄົນເຂົ້າເມືອງ ປະຈຳຢູ່ດ່ານໃຫ້ເລິກເຊິ່ງເຖິງຖອງ, ພ້ອມກັນເຮັດສຳເລັດໜ້າທີ່ຕາມການຈັດຕັ້ງມອບໝາຍໃຫ້. ບັດນີ້ໃນການປະຕິບັດວຽກງານຕົວຈິງເນາະ ແລະ ສະເພາະວຽກງານ ຕມ ນີ້ ແລະ ກ່ຽວກັບແຜນງານ ຫຼືວ່າແຜນການພວກເຮົາຈັດຕັ້ງປະຕິບັດຫັ້ນ ລະແມ່ນວ່າ ອັນທີໜຶ່ງ ແມ່ນພວກເຮົາເລັງໃສ່ ເອີ້ນວ່າວຽກງານກວດການີ້ແຫຼະເນາະ, ກວດກາເຂົ້າອອກເມືອງ ເປັນຕົ້ນວ່າກວດຄົນ ກວດພາຫະນະ ຫຼືວ່າວັດຖຸສິ່ງຂອງຕ່າງໆເນາະ. ກວດຄົ້ນນີ້ກໍເຮັດຕາມຂັ້ນຕອນຫັ້ນແຫຼະ ໃນການເອີ້ນວ່າກວດກາເອກະສານ ໜັງສືຜ່ານແດນ ພາສປອດ ແມ່ນຫຍັງຕ່າງໆເນາະ, ຖືວ່າໃຫ້ມີຄວາມຄົບຖ້ວນຫັ້ນແຫຼະໃນການເຂົ້າເມືອງເນາະ. ສ່ວນພາຫະນະກໍຄືກັນເນາະ, ພາຫະນະນີ້ແມ່ນວ່າບັນດາລົດ ລາງນຳທ່ຽວບໍ ຫຼືວ່າລົດສ່ວນຕົວແມ່ນຫຍັງຕ່າງໆນີ້ ຖືວ່າໃຫ້ມີເອກະສານຖືກຕ້ອງຕາມຂັ້ນຕອນນັ້ນແຫຼະ. ແລະ ບັນຫາສຸດທ້າຍນີ້ກໍແມ່ນເວົ້າເລື່ອງກວດກາດ້ານວັດຖຸ ວັດຖຸສິ່ງຂອງທີ່ຕິດໂຕແມ່ນຫຍັງຕ່າງໆເນາະ. ນີ້ພະຍາຍາມກວດຫາ ສົມມຸດວ່າສິ່ງຜິດກົດໝາຍ ອາດຈະຕິດໂຕກັບ ເອີ້ນວ່າຄົນເຂົ້າອອກຫັ້ນ, ອັນນີ້ພວກເຮົາກໍໄດ້ເລັງໃສ່ຫັ້ນແຫຼະບັນຫານີ້ເນາະ. ຄືບັນຫາທີສອງໃຫຍ່ນີ້ກໍແມ່ນວ່າກ່ຽວກັບວຽກງານກວດກາເຂົ້າເມືອງນີ້ ກໍໄດ້ເລັງ ໝາຍຄວາມວ່າເຮັດວຽກງານຂົນຂວາຍມະຫາຊົນເນາະ, ໂດຍສະເພາະແມ່ນພື້ນທີ່ຊາຍແດນເນາະ, ໄດ້ມີການປະສານງານກັບບັນດາ ເອີ້ນວ່າພະນັກງານ ຫຼືວ່າຂະແໜງການທີ່ກ່ຽວຂ້ອງຫັ້ນແຫຼະ ເປັນຕົ້ນຢູ່ຕາມບັນດາດ່ານຫັ້ນເນາະ, ໄດ້ມີການປະສານງານກັນຢ່າງຮັດກຸມເນາະ. ຄືບັນຫາຕໍ່ມາກໍແມ່ນວ່າ ນອກຈາກບັນດາພະນັກງານຢູ່ອ້ອມຂ້າງແລ້ວ ກໍແມ່ນວ່າໄດ້ເອົາໃຈໃສ່ຫັ້ນແຫຼະເນາະ, ປະສານກັບອຳນາດການປົກຄອງ ໂດຍສະເພາະແມ່ນພື້ນທີ່ຊາຍແດນ ຫຼືວ່າພື້ນທີ່ດ່ານຫັ້ນ ອຳນາດການປົກຄອງທ້ອງຖິ່ນ ແລ້ວກໍຢາກຖືວ່າຂົນຂວາຍເພິ່ນໃຫ້ມີສ່ວນຮ່ວມຫັ້ນແຫຼະເນາະ ນັບທັງການປົກປັກຮັກສາຄວາມສະຫງົບ, ການປົກປັກຮັກສາພື້ນທີ່ຊາຍແດນເນາະ. ອັນນີ້ກໍໄດ້ປະສານງານຢ່າງຮັດກຸມກັບອຳນາດການປົກຄອງ ແລະ ນອກຫັ້ນ ທາງຄະນະພັກຄະນະບັນຊາເຮົາກໍໄດ້ຊີ້ນຳໃຫ້ບັນດາພະແນກ ເປັນຕົ້ນພະແນກ ຕມ ນີ້ເນາະ ໄດ້ເອົາໃຈໃສ່ໃນການປະສານງານຫັ້ນແຫຼະ ກັບບັນດາດ່ານເນາະ ທີ່ຢູ່ເຊິ່ງໜ້າ ໂດຍສະເພາະຕົວຢ່າງຄືຢູ່ຂົວມິດຕະພາບ 2 ນີ້ ກໍແມ່ນວ່າເຊິ່ງໜ້າກັບມຸກດາຫານເນາະ ໃນສ່ວນຢູ່ລາວແດນສະຫວັນ ກໍແມ່ນເຊິ່ງໜ້າກັບ ສສ ຫວຽດນາມເນາະ. ອັນນີ້ວຽກງານທີ່ເຮົາຕ້ອງໄດ້ມີການປະສານງານກັນຢ່າງຮັດກຸມຫັ້ນແຫຼະ ຮອບດ້ານ ມີການແລກປ່ຽນຂໍ້ມູນຂ່າວສານ ເປັນຕົ້ນບັນດາອາຊະຍາກຳດ້ານຕ່າງໆ ອັນນີ້ຕ້ອງມີການປະສານງານ ມີໜ່ວຍງານປະສານງານ ຖືວ່າມີບັນຫາຫຍັງກໍຕ້ອງໄດ້ເອີ້ນວ່າປະສານຫາກັນ ແລ້ວກໍພ້ອມພາກັນແກ້ໄຂສະກັດກັ້ນໃຫ້ມັນທ່ວງທັນນັ້ນແຫຼະເນາະ ກ່ຽວກັບບັນຫານີ້. ຜ່ານການຈັດຕັ້ງປະຕິບັດ ແລະ ນຳພາຂອງພະນັກງານຂັ້ນຫ້ອງສັນຕິບານແຂວງສະຫວັນນະເຂດ ໃນປີ 2018-2019 ມີຜົນງານ ແລະ ຕົວເລກເຊັ່ນ ອອກບັດຜ່ານແດນຊົ່ວຄາວໄທ-ຫວຽດນາມ 633 ຄົນ, ຍິງ 381 ຄົນ, ອອກປຶ້ມຜ່ານແດນໄທ-ຫວຽດນາມ 4,079 ຄົນ, ຍິງ 2,500 ກວ່າຄົນ, ຕໍ່ພັກເຊົາຊົ່ວຄາວໃຫ້ຄົນຕ່າງປະເທດ 199 ຄົນ, ກວດຄົນເຂົ້າເມືອງທັງໝົດ 1,111,570 ກວ່າຄົນ, ມີ 127 ສັນຊາດ, ກວດຄົນອອກເມືອງທັງໝົດ 1,177,550 ຄົນ, ຍິງ 531,500 ກວ່າຄົນ, ລົດບັນທຸກສິນຄ້າຜ່ານແດນສາກົນຂາເຂົ້າ 20,480 ກວ່າຄັນ, ຄົນ ແລະ ລົດບັນທຸກສິນຄ້າຜ່ານດ່ານສາກົນຂາອອກ 19,920 ກວ່າຄົນ, ເຮືອໂດຍສານ ແລະ ເຮືອສິນຄ້າຂາເຂົ້າ 9,920 ກວ່າຄົນ, ຍິງ 3,990 ເທື່ອຄົນ ແລະ ວຽກງານອື່ນໆ ເປັນຕົ້ນ. ແລະ ສ່ວນວ່າທິດທາງໃນຕໍ່ໜ້າອັນລວມນີ້ ແລະ ແມ່ນພວກເຮົາກໍຈະເພີ່ມທະວີຫັ້ນແຫຼະ ວຽກງານສຶກສາອົບຮົມການເມືອງນຳພາແນວຄິດ ໃຫ້ພະນັກງານນັກຮົບ ຫຼືວ່າພໍ່ແມ່ປະຊາຊົນເນາະ ໃຫ້ມີຈິດໃຈຮັກຊາດຫັ້ນແຫຼະ ມີຄຸນທຳການເມືອງທີ່ໜັກແໜ້ນເນາະ ຮັບໃຊ້ຊາດ ຮັບໃຊ້ປະຊາຊົນ ແລະ ແກ້ໄຂການຫຍໍ້ທໍ້ຕ່າງໆ ໃຫ້ຫຼຸດໜ້ອຍຖອຍລົງຫັ້ນແຫຼະ. ແລະ ບັນຫາຕໍ່ມານີ້ກໍຈະໄດ້ມີການໂຄສະນາສຶກສາອົບຮົມໃຫ້ພໍ່ແມ່ປະຊາຊົນເຂົ້າໃຈແຈ້ງຕໍ່ລະບຽບກົດໝາຍໃນການເຂົ້າອອກເມືອງຫັ້ນແຫຼະ ຫຼືວ່າກົດໝາຍອື່ນໆເນາະ. ພວກເຮົາກໍຈະໄດ້ຍົກສູງຄຸນນະພາບໃນການຈັດຕັ້ງ ຫຼືວ່າບຸກຄະລາກອນຕ່າງໆ ນີ້ກໍຈະໄດ້ມີການສັບຊ້ອນໃຫ້ຖືກຕ້ອງຫັ້ນແຫຼະເນາະ. ແລະ ບັນຫາທີສີ່ນີ້ກໍຈະໄດ້ເຜີຍແຜ່ ແລະ ບັນດາແນວທາງນະໂຍບາຍຂອງພັກ ລະບຽບກົດໝາຍຂອງລັດ ນິຕິກຳຕ່າງໆເນາະ ໃຫ້ພະນັກງານລັດຖະກອນ ຫຼືວ່າພໍ່ແມ່ປະຊາຊົນນີ້ເຊື່ອມຊຶມ ແລະ ກໍສາມາດຈັດຕັ້ງປະຕິບັດໃຫ້ຖືກຕ້ອງຕາມລະບຽບຕາມຂັ້ນຕອນແຫຼະເນາະ. ໃນໄລຍະຜ່ານມານີ້ ໃນການເຄື່ອນໄຫວເຮັດວຽກງານເນາະ ກວດກາຂອງເຂົ້າເມືອງ ຫຼືວ່າຄຸ້ມຄອງຄົນຕ່າງປະເທດເນາະ ເຖິງແມ່ນວ່າພວກເຮົາຈະມີຂໍ້ຫຍຸ້ງຍາກກ່ຽວກັບສະພາບຫຼີກລ່ຽງກົນອຸບາຍຂອງສັດຕູ ຈະມີການເຄື່ອນໄຫວທຳລາຍປະເທດກໍຕາມເນາະ ແຕ່ພາຍໃຕ້ການຊີ້ນຳນຳພາຂອງຄະນະພັກນີ້ແຫຼະເນາະ ຂອງສັນຕິບານ ກໍຖືວ່າສາມາດຮັກສາສະຖຽນລະພາບທາງດ້ານການເມືອງ ແລະ ຄວາມເປັນລະບຽບຮຽບຮ້ອຍໄດ້ໂດຍພື້ນຖານຫັ້ນແຫຼະ ຖືວ່າບໍ່ມີບັນຫາຫຍັງທີ່ວ່າເກີດຂຶ້ນເນາະ. ເພາະວ່າທ້າຍສຸດນີ້ ຕາງໜ້າໃຫ້ຄະນະພັກ ຄະນະບັນຊາຂອງສັນຕິບານເນາະ ຂໍອວຍໄຊໃຫ້ພອນ ແລະ ການນຳພັກລັດ ວິທະຍຸຊົນແຫ່ງຊາດ ຫຼືວ່າການນຳກະຊວງທຸກທ່ານຫັ້ນແຫຼະເນາະ ການນຳກົມໃຫຍ່ສັນຕິບານ ການນຳກອງບັນຊາການ ປກສ ແຂວງ ແລະ ບັນດາສະຫາຍອ້າຍນ້ອງວິຊາສະເພາະໃນທົ່ວຫ້ອງສັນຕິບານເນາະ, ເວົ້າລວມວ່າສະເພາະກໍແມ່ນວ່າສອງພະແນກ ຕມ ກທທ ນີ້ ຈົ່ງມີສຸຂະພາບເຂັ້ມແຂງ ແລະກະປະສົບຜົນສຳເລັດໃນໜ້າທີ່ການງານ ແລະ ຕັ້ງໜ້າເຮັດໃນວຽກງານສະເພາະ ປະກອບສ່ວນເຂົ້າໃນການເຮັດວຽກງານສະເພາະ ເພື່ອສ້າງສະພາບແວດລ້ອມທີ່ເອື້ອອຳນວຍໃຫ້ແຂວງຂອງເຮົານີ້ແຫຼະ, ເວົ້າສະເພາະ ເວົ້າລວມກໍແມ່ນປະເທດຊາດນັ້ນແຫຼະ ມີການກ້າວເດີນໄປທາງໜ້າສູ່ແບບແຜນທັນສະໄໝ ແລະ ກະຈະເລີນຮຸ່ງເຮືອງຂຶ້ນເລື້ອຍໆ. ເຈົ້າ ຂໍຂອບໃຈ. ທ່ານຜູ້ຊົມທີ່ຮັກແພງ, ມາຮອດນີ້ການດຳເນີນລາຍການສັນຕິບານປະຊາຊົນແມ່ນໝົດເວລາພຽງເທົ່ານີ້. ກ່ອນຈາກໄປ, ທາງລາຍການກໍຕ້ອງຂໍຂອບໃຈນຳທ່ານຜູ້ຊົມທີ່ໃຫ້ກຽດຕິດຕາມຊົມລາຍການຂອງພວກເຮົາມາຕັ້ງແຕ່ຕົ້ນຈົນຈົບ. ສຳລັບມື້ນີ້, ຜູ້ດຳເນີນລາຍການພ້ອມດ້ວຍທີມງານຕ້ອງຂໍລາທ່ານຜູ້ຊົມໄປກ່ອນ. ພົບກັນໄດ້ໃໝ່ໃນວັນ ແລະ ເວລາດຽວກັນນີ້. ສຳລັບມື້ນີ້, ສະບາຍດີ.